ມີໜ້ອຍນີ້ ຢູ່ຮິວທັອບກັບຢູ່ໂອກແລນເນາະ ເຫັນຫຼາຍເນາະ ດອກໄມ້. ໂອກແລນກໍບໍ່ຫຼາຍດອກ ຮິວທັອບດອກ ຮິວທັອບມັນຢູ່ໃກ້ເມືອງ ໃກ້ ມັນເຂົາເອີ້ນຢູ່ກາງໃຈເມືອງ ຄົນໄປຍ່າງໄປທ່ຽວໄປຫຼິ້ນຢູ່ຫັ້ນ. ໂອ້ ເຢັນເດ້. ໂອ້ ຍ່າງໄດ້ຈັກຫ້າຮອບນີ້ ໂອ້ ຄືຊິຈ່ອຍເນາະ. ມື້ໜຶ່ງຫ້າຮອບນີ້ ໂອ້ ຄືຊິໄດ້ລຸ້ນຢູ່ເດ້ ຫ້າຮອບນີ້. ໄດ້ຈ່ອຍແທ້ໆລະ ຫຼຸດນ້ຳໜັກ. ແຕ່ວ່າຕົ້ນອັນນີ້ນີ້ປູກໄດ້ ປູກດີ ປູກໄດ້ເປັນຮົ້ວເລີຍນີ້ນະພໍ່ ໂອ້ ປູກເປັນຮົ້ວເລີຍ. ປູກອັນນີ້ມັນກໍດີນະ ເພາະວ່າມັນຂຶ້ນຈາກ ທາງລຸ່ມນີ້ມັນໄປທາງໃດວະ ທາງລຸ່ມນີ້ເນາະ? ເຂົາໄດ້ຍັງ ຮະ? ເສັ້ນທາງທາງລຸ່ມນີ້. ເອົາ ໄປນີ້ກໍໄປຮ້ານນັ້ນ ກາເຟຂອງອັນນັ້ນ ຂອງລູກກັນ ຂອງພໍ່ເພັງກ້ຽວບໍ່? ອໍ ໄປທາງນັ້ນແຫຼະ ຂຶ້ນໄປເທິງພູນີ້ເນາະ. ໂດຍ ລົດແລ່ນ ໂອ້ ເພິ່ນຈອດລົດທາງໜ້າ ເພິ່ນບໍ່ໄດ້ຈອດທາງນີ້. ໂອ້ ຄົນບໍ່ຫຼາຍດອກ ຄອບຄົວເພິ່ນ. ໂອ້ ມື້ນີ້ວັນຈັນ ວັນທຳມະດາເດ້ ວັນເສົາອາທິດ. ເຂົາປູກເຮັດລຽງເປັນແຖວປົກກະຕິເດ້ນີ້ພໍ່. ມັນກໍເຂົາເຮັດເປັນລະບຽບ ຕັ້ງລຽງໄວ້ເປັນລະບຽບຢ່າງດີເດ້. ອັນນີ້ເຂົາປູກຄົນ ອັນນີ້ປູກຄົນ ອັນນີ້ປູກໄມ້. ແມຣີ ແມຣີ ສະເຕໂມ 1862 ຫາ 1926 ຄຣິສໂຕເຟີ ເຄີກວູດ ເຣນີ ວິກໂຕ ໂອ້ ວິກເຕີ ອັນນີ້ນີ້ ຫີນອັນນີ້ນີ້ ເຂົາເຈົ້າເຮັດເອົາ ຫຼືມັນເປັນຫີນທຳມະຊາດນີ້? ເຂົາເອົາມາແລ້ວເຂົາມາສະກັດເອົາ. ມາສະກັດເອົາຫວາ? ໂດຍ ກໍເລີຍ ກໍມີບາງອັນກໍເຮັດເອງ ເຮັດເອົາ ບາງກໍບໍ່ຄ່ອຍເຮັດດອກ ເຂົາເອົາຫີນມາແລ້ວເຂົາສະກັດ ນີ້ ເຂົາມາເຈຍ. ງາມເດ້ເນາະ. ຫີນຕົວນີ້ເປັນລາຄາຕົວະ. ຫີນກໍຕັ້ງ ກ້ອນໜຶ່ງບໍ່ແມ່ນຖືກໆເດ້ ອັນເອົາມາ ແມ່ນຫວາ? ມາຕັ້ງໂດຍ. ມັນກິ່ນເໝັນຫຍັງ? ເຂົາວ່າ ສະແໝ່ງ ເໝັນມາແຕ່ພຸ້ນ ບໍ່ແມ່ນເໝັນຢູ່ນີ້ເດ້. ມີກິ່ນເນາະ. ເໝັນມາແຕ່ພຸ້ນ ແຕ່ບ້ານພຸ້ນ. ໄປ ມານີ້ ໄປເຂົ້າພິທີ. ໂອ້ ເດ້ ຜູ້ໃດຢືນຢູ່ຫັ້ນເດ້. ເປັນໂຮງແຮມ ຫຼືເປັນອັນນັ້ນເຂົາຕິນັ້ນນະ ເປັນອາພາດເມັນບໍ່?